ບາຍດີ, ມື້ນີ້ມາພົບກັບມ່ອນອີກເຊັ່ນເຄີຍໃນວັນສຸກກັບລາຍການກຳມະກອນຫ້ອງແອພອດແຄສ. ມີຫຼາຍຄົນເລີ່ມເຮັດວຽກແລ້ວ ແຕ່ກໍຍັງບໍ່ຮູ້ວ່າວຽກຕົວນັ້ນເປັນວຽກທີ່ແມ່ນຫຼືບໍ່. ທຸກຄົນເບິ່ງບໍ່ເຫັນຄວາມຝັນ, ບໍ່ຮູ້ຊິຕັ້ງເປົ້າໝາຍກັບຊີວິດຈັ່ງໃດ. ແລະ ບັນຫານີ້ອາດຈະບໍ່ໄດ້ເປັນພຽງແຕ່ຢູ່ໃນລາວ, ເພາະໄວລຸ້ນຍີ່ປຸ່ນສ່ວນໃຫຍ່ກໍປະສົບບັນຫາເຊັ່ນດຽວກັນ. ແລະ ຕໍ່ໄປມ່ອນຈະມາເວົ້າກ່ຽວກັບຫ້າວິທີທີ່ຫົວໜ້າຍີ່ປຸ່ນມັກຈະສອນພະນັກງານໃໝ່. ຕົວທຳອິດ, ຢ່າຢ້ານທີ່ຈະບໍ່ຮູ້. ເມື່ອພະນັກງານໃໝ່ເລີ່ມເຮັດວຽກໃນບໍລິສັດ, ຫຼາຍຄົນມັກຈະຕື່ນເຕັ້ນ ແລະ ຄຽດວ່າ ອັນນັ້ນກໍບໍ່ຮູ້, ອັນນີ້ກໍເຮັດບໍ່ໄດ້ເທົ່າລຸ້ນອ້າຍ. ອັນທີ່ຈິງແລ້ວ ຄວາມຮູ້ ແລະ ທັກສະຕ່າງໆ ລ້ວນແລ້ວເປັນສິ່ງທີ່ສາມາດຮຽນຮູ້ເພີ່ມເຕີມເອງໄດ້. ພຽງແຕ່ຊື້ໜັງສືມາອ່ານໃຫ້ລຸ້ນອ້າຍສອນຈົນເປັນວຽກບໍ ຫຼືວ່າອົບຮົມຄອສຕ່າງໆເພີ່ມເຕີມ ກໍສາມາດເຕີມເຕັມຄວາມຮູ້ໄດ້ຕະຫຼອດເວລາ. ເພາະສະນັ້ນ, ຢ່າມານັ່ງທຸກໃຈວ່າຕົວເອງບໍ່ຮູ້ເລື່ອງຫຍັງ. ຈົ່ງຍອມຮັບ ແລະ ຕັ້ງໃຈມຸ່ງໝັ້ນທີ່ຈະຮຽນ. ໃນຂະນະດຽວກັນ, ໝັ່ນສັງເກດວ່າລຸ້ນອ້າຍ ຫຼື ຫົວໜ້າຄິດຈັ່ງໃດ ຫຼື ມີວິທີການເຮັດວຽກແບບໃດ ເຖິງຈະໄດ້ຜົນທີ່ສຸດ. ຕົວທີສອງ, ທຸ່ມເທເຮັດວຽກພາຍໃນ 3 ປີທຳອິດ. ຊ່ວງ 3 ປີທຳອິດຂອງການເຮັດວຽກ ເປັນຊ່ວງທີ່ພະນັກງານໃໝ່ຕ້ອງຮຽນຮູ້ ແລະ ຝຶກຝົນທັກສະທັງໝົດທີ່ກ່ຽວຂ້ອງກັບບໍລິສັດ. ເພາະສະນັ້ນ, ເຈົ້າຈົ່ງຍິນດີທີ່ຈະໄດ້ຮັບວຽກຕ່າງໆ ແລະ ຕັ້ງໃຈເຮັດພາລະກິດທີ່ຈະໄດ້ຮັບມອບໝາຍໃຫ້ດີທີ່ສຸດ. ຢ່າເບິ່ງວ່າເປັນວຽກທີ່ບໍ່ກ່ຽວກັບຕົວເອງ ຫຼືວ່າຢ່າເຫັນຊີວິດສ່ວນໂຕມາກ່ອນການເຮັດວຽກ. ຢ່າຟ້າວຄິດຫາ work life balance ຫຼາຍຈົນເກີນໄປ. ລອງທຸກຢ່າງ, ທຸ່ມເທໃຫ້ເຖິງທີ່ສຸດ ແລະ ຢ່າຢ້ານທີ່ຈະລົ້ມເຫຼວ. ການລອງເຮັດວຽກຫຼາຍຢ່າງຈະເຮັດໃຫ້ພະນັກງານເຂົ້າໃຈລະບົບອົງກອນ ຕະຫຼອດຈົນຮອດຮູບແບບການເຮັດວຽກ, ຕະຫຼອດຈົນເປັນໂອກາດທີ່ຈະເຮັດໃຫ້ຄວາມເຂົ້າໃຈກັບຕົວເອງວ່າຕົວເອງຫັ້ນນະຖະໜັດຫຍັງ, ມີທັກສະດ້ານໃດເປັນພິເສດ. ນອກຈາກນີ້, ການເຮັດວຽກທຸກຢ່າງ, ບໍ່ວ່າວຽກນັ້ນຈະສຳຄັນຫຼາຍຫຼືໜ້ອຍ ແລະ ເຮັດໃຫ້ສຸດຝີມື, ຖ້າປະສົບຄວາມສຳເລັດ, ພະນັກງານຈະເກີດຄວາມໝັ້ນໃຈໃນຕົວເອງຂຶ້ນມາ, ຮູ້ສຶກວ່າຕົວເອງຫັ້ນມີຄຸນຄ່າ, ກາຍເປັນພະລັງທີ່ເຮັດໃຫ້ຕັ້ງໃຈເຮັດວຽກ ແລະ ສ້າງຜົນງານໄດ້ຫຼາຍຂຶ້ນ. ຕົວທີສາມ, ຄົ້ນຫາຄວາມສາມາດພິເສດ ຫຼື ຈຸດເດັ່ນຂອງຕົນເອງ. ຖ້າເຮົາເຕັມທີ່ກັບວຽກທຸກປະເພດແລ້ວ, ເຮົາຈະພົບວ່າມີວຽກບາງວຽກທີ່ເຮັດໄດ້ດີຫຼາຍ ແລະ ມີວຽກບາງປະເພດທີ່ບໍ່ວ່າເຮົາຈະພະຍາຍາມເທົ່າໃດ ກໍເຮັດໄດ້ໃນລະດັບສະເລ່ຍ ຫຼື ບໍ່ໂດດເດັ່ນຫຍັງເລີຍ. ແຮ່ງເຮົາລອງ, ແຮ່ງເຮົາຮູ້, ແຮ່ງເຮົາຄົ້ນຄວ້າ, ມັນແຮ່ງເຮັດໃຫ້ເປົ້າໝາຍ ແລະ ການທາງເດີນຊີວິດຂອງເຮົາຫັ້ນນະ ມີອະນາຄົດ. ຄວາມສາມາດພິເສດນີ້ເປັນສິ່ງທີ່ທຸກຄົນຕ້ອງມີ, ອາດເປັນທັກສະທີ່ກ່ຽວຂ້ອງກັບວຽກ ຫຼື ບໍ່ກໍໄດ້ ເຊັ່ນ ທັກສະການເຈລະຈາ, ເວົ້າກັບຄົນອື່ນ, ທັກສະໃນການສືບຫາຂໍ້ມູນ ຫຼື ວິເຄາະ, ທັກສະໃນການຮ້ອງເພງ, ທັກສະໃນການສອນ, ທັກສະໃນການວາງແຜນ ຫຼື ທັກສະໃນການວິເຄາະ. ຜູ້ທີ່ມີທັກສະໃນການສອນດີໃນອະນາຄົດ ອາດມີບົດບາດສຳຄັນໃນການອົບຮົມພະນັກງານລຸ້ນນ້ອງ ຫຼື ຜູ້ປະສານງານ, ອາດຈະລໍຖ້າປະສານງານລະຫວ່າງພະແນກກໍເປັນໄດ້. ວິທີຄົ້ນພົບຄວາມສາມາດພິເສດກໍຄື ຖາມຕົນເອງສະເໝີວ່າ ເຮົາຮູ້ສຶກມ່ວນກັບການເຮັດວຽກງານນັ້ນຫຼືບໍ່? ເມື່ອພົບທັກສະດັ່ງກ່າວແລ້ວ, ເຮົາຄ່ອຍໆຮັບວຽກ ຫຼື ຂໍວຽກກ່ຽວກັບທັກສະນັ້ນ ເພື່ອຝຶກຝົນທັກສະດັ່ງກ່າວໃຫ້ໂດດເດັ່ນຫຼາຍຂຶ້ນກວ່າເກົ່າ ຈົນກາຍເປັນຜູ້ຊ່ຽວຊານໃນດ້ານນັ້ນໂດຍທີ່ສຸດ. ມາຮອດຕົວທີສີ່ ການຮຽນຮູ້ຈາກເບີໜຶ່ງ. ເບີໜຶ່ງໃນທີ່ນີ້ໝາຍເຖິງສິ່ງຂອງ ຫຼື ບຸກຄົນສຸດຍອດໃນວົງການນັ້ນໆ ເຊັ່ນ ຮູບແຕ້ມລະດັບໂລກ, ອາຄານສະຖາປັດຕະຍະກຳຄລາສສິກທີ່ມີຊື່ສຽງ, ນັກວິທະຍາສາດທີ່ໄດ້ຮັບລາງວັນໂນເບລ, ນັກທຸລະກິດທີ່ປະສົບຄວາມສຳເລັດໃນອຸດສາຫະກຳນັ້ນໆ. ວິທີການຮຽນຮູ້ສາມາດເຮັດໄດ້ຫຼາຍຮູບແບບ, ບໍ່ວ່າຈະເປັນການຟັງການບັນຍາຍ, ການເຂົ້າຮ່ວມສຳມະນາ, ການພົບປະສ່ວນໂຕ ຫຼືວ່າການໄປຢ້ຽມຢາມງານສິລະປະນັ້ນໆຕາມພິພິທະພັນ, ການອອກທ່ອງທ່ຽວ, ການເດີນທາງ, ການໄດ້ພົບເຫັນ, ການໄດ້ໂອ້ລົມ ຫຼື ຮຽນຮູ້ຈາກເບີໜຶ່ງ ຈະສ້າງຄວາມຮູ້ສຶກຕື່ນເຕັ້ນ, ແຮງບັນດານໃຈ ຕະຫຼອດຈົນພະລັງໃນການມຸ່ງໝັ້ນ ຫຼືວ່າພະຍາຍາມເຮັດວຽກ. ເຮົາອາດຈະຢາກເປັນໃຫ້ໄດ້ແບບຄົນຄົນນັ້ນ ຫຼື ຕັ້ງໃຈສ້າງຜົນງານໃຫ້ໄດ້ແບບເຂົາເຈົ້າ ຕະຫຼອດຈົນເກີດໄອເດຍຄວາມຄິດສ້າງສັນໃນການເຮັດວຽກຫຼາຍຂຶ້ນ. ມາຮອດຕົວທີຫ້າ ຫຼົງຮັກໃຜຄົນໃດຄົນໜຶ່ງຈົນໂງ່ຫົວບໍ່ຂຶ້ນ. ການຫຼົງຮັກໃຜຄົນໜຶ່ງເຮັດໃຫ້ເຮົາເກີດແພຊຊັນ, ເກີດພະລັງທີ່ຈະພ້ອມເຮັດສິ່ງຕ່າງໆເພື່ອຄົນທີ່ເຮົາຮັກ. ຂະນະດຽວກັນ, ເຮົາກໍຕ້ອງແບກຮັບຄວາມສ່ຽງ, ຄວາມຜິດຫວັງຈາກການຖືກບອກເລີກ ຫຼື ຖືກປະຕິເສດ, ໄດ້ຮຽນຮູ້ຄວາມຮູ້ສຶກ, ຄວາມສຸກ, ຄວາມເສົ້າ, ຄວາມເຫງົາ ແລະ ຄວາມຄຽດ. ໃນມຸມມອງຂອງຄົນຍີ່ປຸ່ນເບິ່ງວ່າ ຄວາມຮັກເຮັດໃຫ້ຄົນຄົນໜຶ່ງກາຍເປັນຄົນທີ່ມີພະລັງ, ສາມາດເຂົ້າໃຈຈິດໃຈຂອງຜູ້ອື່ນ, ຮູ້ຈັກຄວາມຜິດຫວັງ, ຕະຫຼອດຈົນການປະເຊີນໜ້າກັບຄວາມສ່ຽງ. ສິ່ງທີ່ສຳຄັນກໍຄືຮູ້ຈັກເສຍສະຫຼະຄວາມສຸກຂອງຕົນເອງເພື່ອຄົນອື່ນ. ສິ່ງເຫຼົ່ານີ້ຈະເປັນພື້ນຖານທີ່ດີໃນການເຮັດວຽກທັງກັບລູກຄ້າ ແລະ ກໍເພື່ອນຮ່ວມງານ. ຖ້າຈະປຽບທຽບຄົນໄວ 30 ປີ ຫຼື ໄວ 40 ປີ ກັບຄົນໄວ 20 ຫາ 29 ປີ ເປັນຊ່ວງທີ່ມີເວລາໃຫ້ຕົວເອງຫຼາຍທີ່ສຸດ, ເປັນໄວທີ່ສາມາດຮຽນຮູ້ຫຍັງໃໝ່ໆໄດ້, ບໍ່ລຶ້ງກັບສິ່ງແວດລ້ອມອ້ອມຂ້າງຄືກັບຄົນໄວອື່ນໆ. ໃນດ້ານກາຍະພາບ, ຄົນໄວນີ້ເປັນໄວທີ່ມີພະລັງຫຼາຍທີ່ສຸດ. ແລະ ນີ້ແມ່ນຫົວຂໍ້ທັງໝົດໃນມື້ນີ້. ສຳລັບຜູ້ໃດທີ່ຕ້ອງການຝາກປະຫວັດ CV ຫຼືວ່າກຳລັງຊອກວຽກຢູ່, ສາມາດເຂົ້າໄປທີ່ www.108jobs.com ແລະ ສຳລັບຜູ້ໃດທີ່ກຳລັງຊອກວຽກທີ່ບໍ່ຈຳເປັນຕ້ອງໃຊ້ໃບປະກາດ, ບໍ່ວ່າຈະເປັນວຽກເຕັມເວລາ ຫຼື ວຽກພາດທາມ, ສາມາດເຂົ້າໄປທີ່ເວັບໄຊ www.jobjibjib.la. Jobjibjib JOBJIBJIB ແລະ ທັງສອງເວັບໄຊນີ້ຍັງມີແອັບພລິເຄຊັນທີ່ສາມາດດາວໂຫຼດຜ່ານທາງ iOS ແລະ Android ໄດ້ນຳອີກ. ແລະ ມ່ອນຂໍຝາກລາຍການກຳມະກອນຫ້ອງແອພອດແຄສ ທີ່ຈະອອກອາກາດໃນທຸກໆວັນສຸກ. ສາມາດຕິດຕາມມ່ອນໄດ້ຜ່ານທາງ YouTube Channel 108 Megahertz, Facebook Fanpage 108.job. ຢ່າລືມກົດ Subscribe ເພື່ອເປັນກຳລັງໃຈໃຫ້ມ່ອນໃນການເຮັດພອດແຄສໃໝ່ໆນຳເດີ້. ສຸດທ້າຍນີ້ ມ່ອນຂໍໂຕລາໄປກ່ອນ, ແລ້ວພົບກັນໃໝ່. ສະບາຍດີ.